ສະນັ້ນ ຍາດໂຍມທັງຫຼາຍເອີຍ, ພຸດທະເຈົ້າຈຶ່ງກ່າວເອົາໄວ້ວ່າ ທັນໂຕ ເສດໂຖ ມະນຸດເສສຸ, ມະນຸດທີ່ຝຶກຕົນນັ້ນແຫຼະເອີ້ນວ່າເປັນມະນຸດທີ່ປະເສີດສຸດ ຍາດໂຍມທັງຫຼາຍເອີຍ. ສະນັ້ນ ບໍ່ແມ່ນວ່າເກີດມາແລ້ວຈະເປັນຄົນປະເສີດເລີຍ, ຕ້ອງອາໄສການຝຶກຕົນ. ການຝຶກຕົນທີ່ເພື່ອໄດ້ຄວາມສຸກ, ໄດ້ສຸຄະຕິ, ໄດ້ລາບບໍ່ເສື່ອມຈາກລາບນັ້ນ ກໍຕ້ອງມີກຸສົນກຳມະບົດ 10 ນັ້ນເອງ. ວັນນີ້ອາດຕະມາກໍຈະໄດ້ນຳຫຼັກທຳມາກ່າວສູ່ຍາດໂຍມໄດ້ສະດັບຮັບຟັງ ວ່າດ້ວຍເລື່ອງເທວະດາ. ຍາດໂຍມທັງຫຼາຍກໍເຄີຍສົງໄສແມ່ນບໍ່ວ່າ ເທວະດານັ້ນກໍຕາຍຢູ່ບໍ່ນະ? ເທວະດານີ້ທ່ຽງແທ້ບໍ່ ຫຼືບໍ່ຕາຍ? ອາຫານຂອງເທວະດາເປັນຈັ່ງໃດ? ການຢູ່ຂອງເທວະດາເປັນຈັ່ງໃດ? ເທວະດາກໍມີການມ່ວນການຊື່ນຄືກັບມະນຸດຢູ່ບໍ່? ມີການເຮັດບຸນຄືກັບມະນຸດຢູ່ບໍ່? ຍາດໂຍມຮູ້ເອົາໄວ້ເລີຍວ່າ ເທວະດານັ້ນເປັນສຸຄະຕິຂອງມະນຸດ. ມະນຸດທັງຫຼາຍ ເວລາເຮັດບຸນເຮັດກຸສົນນັ້ນ ກໍຈະພາກັນປາດຖະໜາ. ອັນນີ້ກໍສ່ວນຫຼາຍນີ້ຈະພາກັນປາດຖະໜາແບບນັ້ນວ່າ ໂອ້ ທຳບຸນຄັ້ງນີ້ຂໍໃຫ້ຕົວເອງໄດ້ສຸຄະຕິໂລກສະຫວັນເດີ, ຫຼັງຈາກຕາຍຈາກໂລກນີ້ໄປແລ້ວ ຂໍໃຫ້ໄດ້ສຸຄະຕິ ວ່າຊັ້ນເຖາະ. ອັນສຸຄະຕິທີ່ນີ້ກໍຄືເປັນເທວະດານັ້ນເອງ, ກໍຄືປາດຖະໜາຢາກໄປເປັນເທວະດາ ຫຼືແມ່ນໃນທີ່ສຸດຢາກດັບທຸກໝົດ ກໍຄືຢາກເຂົ້າເຖິງນິບພານ ວ່າຊັ້ນເຖາະ. ແຕ່ວ່າໂດຍທີ່ແທ້ ໂດຍສ່ວນຫຼາຍແລ້ວ ຫຼາຍຄົນຢາກໄປເກີດເປັນເທວະດາ. ຍາດໂຍມທັງຫຼາຍເອີຍ, ຈົ່ງຮູ້ເອົາໄວ້ວ່າ ແມ່ນແຕ່ເທວະດານັ້ນກໍບໍ່ທ່ຽງຄືກັນ. ເທວະດານັ້ນກໍບໍ່ຢັ້ງຢືນ. ເທວະດານັ້ນກໍຕາຍເປັນຄືກັນ ວ່າຊັ້ນເຖາະ. ແລ້ວສຸຄະຕິຂອງເທວະດານັ້ນຢູ່ໃສ? ສຸຄະຕິຂອງເທວະດານັ້ນກໍຄືມະນຸດນັ້ນເອງ ຍາດໂຍມທັງຫຼາຍ. ເຫັນບໍ່? ມັນຈະປີ້ນກັນ. ມະນຸດຢາກໄປເກີດເປັນເທວະດາ, ເທວະດາຢາກກັບມາເກີດເປັນມະນຸດ. ເຮົາລອງມາເບິ່ງວ່າເປັນຫຍັງເທວະດາຈຶ່ງຢາກກັບມາເກີດເປັນມະນຸດ? ເພາະວ່າໃນມະນຸດນັ້ນມີໂອກາດໄດ້ເຮັດບຸນເຮັດກຸສົນຫຼາຍກວ່າເທວະດານະ, ຫຼາຍກວ່າເທວະດາ. ມີໂອກາດໄດ້ບວດ, ມີໂອກາດໄດ້ປະພຶດທຳ, ມີໂອກາດໄດ້ປະພຶດພົມມະຈັນ, ມີສະຕິດີກວ່າເທວະດາ. ສະນັ້ນ ພວກເທວະດາທັງຫຼາຍຈຶ່ງຢາກມາເກີດເປັນມະນຸດ ຫຼັງຈາກເຂົາໝົດອາຍຸ ຫຼື ສິ້ນອາຍຸໃນເທວະໂລກນັ້ນແລ້ວ. ແລ້ວໃນຄະຕິຂອງເທວະດານັ້ນ ມີສຸກຍືນຍາວນານ, ມີອາຍຸທິບ, ມີວັນນະທິບ, ມີສຸກທິບ, ມີອະທິປະໄຕທິບ, ມີບໍລິວານຫຼາຍ, ຄືມີອັນໃດທີ່ງົດງາມ, ມີແຕ່ຂອງປານີດ, ຈົນເຮັດໃຫ້ເທວະດາເຫຼົ່ານັ້ນມີຄວາມເພີດເພີນນະ, ບໍ່ມີສະຕິ, ເອີ້ນວ່າຂາດສະຕິນັ້ນເອງ. ກໍຄືເພາະວ່າຫຍັງ? ເພາະວ່າມັນມີແຕ່ມ່ວນ, ມີແຕ່ໄດ້ເຫັນແຕ່ສິ່ງງາມໆນະ, ມີແຕ່ສິ່ງດີໆ, ອາຍຸກໍຍືນ, ວັນນະກໍງາມຊີ້ນະ, ມັນກໍເລີຍເພີດເພີນນະ. ແຕ່ວ່າເທວະດາບາງຈຳພວກເມື່ອເພີດເພີນແລ້ວກໍລືມສະຕິ, ຫຼົງລືມສະຕິວ່າຕົວເອງຊິບໍ່ຕາຍ. ເພາະວ່າອາຍຸມັນຍືນຫຼາຍ ຍາດໂຍມທັງຫຼາຍເອີຍ. ແລ້ວອາຫານຂອງເທວະດານັ້ນກໍຄືອາຫານທິບ, ກໍຄືດ້ວຍການທີ່ເຂົານັ້ນພາກັນລະນຶກເອົານະ, ລະນຶກ, ການລະນຶກນັ້ນເຮັດໃຫ້ເຂົານັ້ນອີ່ມ ໄດ້ສະເຫວີຍເຊິ່ງອາຫານທິບເຫຼົ່ານັ້ນເນາະ. ສະນັ້ນ ຍາດຜູ້ຢູ່ເບື້ອງຫຼັງທຳບຸນອຸທິດໄປຫາເທວະດານັ້ນ, ເທວະດາຈະບໍ່ໄດ້ຮັບ, ເພາະວ່າເທວະດານັ້ນມີອາຫານທິບເປັນທີ່ຮຽບຮ້ອຍແລ້ວ ຍາດໂຍມທັງຫຼາຍເອີຍ. ແລະ ເທວະດານັ້ນເອງກໍມີການຕາຍຄືກັນ. ກ່ອນເທວະດານັ້ນຈະຕາຍນະ, ກ່ອນເທວະດານັ້ນຈະຕາຍ ຈະມີນິມິດນະ, ຈະມີນິມິດມາບົ່ງບອກວ່າເທວະດານັ້ນຈະຕາຍ. ມີຢູ່ຫ້າຢ່າງ ຍາດໂຍມທັງຫຼາຍ. ໜຶ່ງ, ຜິວພັນເສົ້າໝອງ. ສອງ, ເສື້ອຜ້າອາພອນເສົ້າໝອງ. ສາມ, ດອກໄມ້ທີ່ປະດັບຕົບແຕ່ງນັ້ນຫ່ຽວແຫ້ງ. ສີ່, ມີນ້ຳເຫື່ອໄຫຼອອກບ່ອນກອງຂີ້ແຮ່ ແລະ ຂໍ້ທີຫ້າ, ບໍ່ຍິນດີໃນອາສະນະຂອງຕົນ, ບໍ່ຍິນດີໃນບ່ອນຢູ່ຂອງຕົນ ແລະ ບໍ່ຢາກຢູ່ແລ້ວ. ນິມິດຫ້າຢ່າງນີ້ບົ່ງບອກວ່າເທວະດານັ້ນຈະຕາຍ, ຈະຈຸຕິຈາກເທວະໂລກແລ້ວ. ແລ້ວກ່ອນທີ່ເທວະດານັ້ນຈະໝົດອາຍຸນັ້ນ, ເທວະດາເຫຼົ່າອື່ນຈະເຫັນນິມິດຫ້າຢ່າງນີ້ແກ່ເທວະດາຜູ້ກຳລັງຈະຕາຍນັ້ນ, ຜູ້ກຳລັງຈະໝົດບຸນໃນເທວະໂລກນັ້ນ. ເຂົາຈະພາກັນໄປອວຍພອນນະ. ເທວະດາກໍມີການໄປອວຍພອນໃຫ້ກັນນະ ຍາດໂຍມ. ແຕ່ແປກຢ່າງໜຶ່ງ, ເທວະດານັ້ນຈະມີການໄປອວຍພອນກ່ອນຈະຕາຍ. ແຕ່ວ່າມະນຸດເຮົາທັງຫຼາຍນີ້ມັກໄປອວຍພອນເຊິ່ງກັນແລະກັນໃນໜ້າໂລງສົບ, ກໍຄືຍາມຕາຍໄປແລ້ວ. ເຮົາມັກໄປຂຽນຫຍັງ? ໄປສູ່ສຸຄະຕິເດີ, ທ້າວນັ້ນນາງນີ້ໄປສູ່ສຸຄະຕິເດີ. ແຕ່ເທວະດາບໍ່ແມ່ນຈັ່ງຊັ້ນ. ເທວະດານີ້ຈະໄປອວຍພອນກັນໃນກ່ອນທີ່ຈະໝົດອາຍຸ, ກ່ອນທີ່ຈະຈຸຕິ, ໝາຍເຖິງກ່ອນທີ່ຈະຕາຍນັ້ນ. ເຂົາຈະອວຍພອນຢູ່ສາມຢ່າງ. ຄັນເຫັນວ່າຜູ້ໃດຈະໝົດອາຍຸແລ້ວ, ເຂົາຈະໄປອວຍພອນເຊິ່ງກັນແລະກັນ. ຄຳອວຍພອນຂໍ້ທີໜຶ່ງກໍຄື ຂໍໃຫ້ທ່ານໄປສູ່ສຸຄະຕິເດີ. ອວຍພອນຂໍ້ທີສອງ, ເມື່ອທ່ານໄດ້ສຸຄະຕິແລ້ວ ຂໍໃຫ້ທ່ານໄດ້ພົບພໍ້ລາບເດີ້. ອວຍພອນຂໍ້ທີສາມ ເມື່ອທ່ານໄດ້ພົບລາບແລ້ວ ຂໍໃຫ້ທ່ານຕັ້ງໝັ້ນໃນລາບນັ້ນ ແລະ ຢ່າເສື່ອມຈາກລາບນັ້ນ. ຍາດໂຍມທັງຫຼາຍເອີຍ ເຂົ້າໃຈໃນຄວາມໝາຍແລ້ວຫຼືຍັງ? ໃນທີ່ນີ້ຄຳວ່າສຸຄະຕິຂອງເທວະດານັ້ນ ກໍຄືມະນຸດນັ້ນເອງ. ຄຳວ່າລາບໃນທີ່ນີ້ນັ້ນ ຂໍໃຫ້ທ່ານໄດ້ເກີດແລ້ວໄດ້ພົບພໍ້ພະຜູ້ມີພະພາກເຈົ້າ ໄດ້ເຂົ້າໄປຟັງທຳນຳພະຜູ້ມີພະພາກເຈົ້າ ຫຼື ໄດ້ພໍ້ສາວົກຂອງພະຜູ້ມີພະພາກເຈົ້າ ໄດ້ເກີດມາເປັນມະນຸດທີ່ສົມບູນ. ອັນນີ້ເອີ້ນວ່າໄດ້ລາບ. ປະການທີສາມກໍຄື ຂໍໃຫ້ທ່ານຢ່າໄດ້ເສື່ອມຈາກລາບ. ໃນທີ່ນີ້ໝາຍເຖິງ ຂໍໃຫ້ທ່ານຢ່າໄດ້ເສື່ອມຈາກສັດທາ, ສິນ, ສຸດຕະ, ຈາຄະ, ປັນຍາ ໃນພະລັດຕະນະໄຕ ຫຼື ໃນພະຜູ້ມີພະພາກເຈົ້າ, ພະທຳ ແລະ ພະສົງນັ້ນເຖີດ. ທຳສາມຢ່າງນີ້ເປັນສິ່ງທີ່ເທວະດານັ້ນອວຍພອນເຊິ່ງກັນ ແລະ ກັນກ່ອນຈະຕາຍ ແລະ ເທວະດາກໍຢາກໄດ້ຫຼັງຈາກຕາຍຈາກເທວະໂລກນັ້ນແລ້ວ ກໍຢາກໄດ້ສາມຢ່າງນີ້ຄືກັນ ຄື ໜຶ່ງ ໄດ້ສຸຄະຕິ ກໍຄືການໄດ້ເກີດເປັນມະນຸດ, ໄດ້ພົບພໍ້ລາບ ກໍຄືການທີ່ໄດ້ຟັງທຳ, ການທີ່ໄດ້ມີສັດທາ. ຂໍໃຫ້ທ່ານຢ່າເສື່ອມຈາກລາບນັ້ນ, ການທີ່ບໍ່ເສື່ອມຈາກລາບນັ້ນ ກໍຄືການທີ່ບໍ່ເສື່ອມຈາກສັດທາ, ສິນ, ສຸດຕະ, ຈາຄະ, ປັນຍາ ຕໍ່ພະຜູ້ມີພະພາກເຈົ້ານັ້ນ ຍາດໂຍມທັງຫຼາຍເອີຍ. ສະນັ້ນ ຍາດໂຍມທັງຫຼາຍເອີຍ ການທີ່ເທວະດາຕາຍແລ້ວ ຈະໄປເກີດເປັນມະນຸດ ຈະໄດ້ລາບ ແລະ ຈະເປັນຜູ້ບໍ່ເສື່ອມຈາກລາບນັ້ນ ເຂົາຕ້ອງເຮັດບຸນໄວ້ເປັນຢ່າງດີໃນຄັ້ງກ່ອນ ຄືບຸນເຂົາກໍຍັງຫຼາຍຢູ່, ບຸນເຂົາຍັງມີໄວ້ຫຼາຍ. ນັ້ນຄືຈັ່ງໃດ? ຄືເຂົາຍັງມີຄວາມສະອາດທາງກາຍສາມຢ່າງ, ມີຄວາມສະອາດທາງວາຈາສີ່ຢ່າງ, ມີຄວາມສະອາດທາງໃຈສາມຢ່າງ, ເອີ້ນວ່າກຸສົນກຳມະບົດ 10. ເອີ້ນວ່າບຸນທີ່ຈະສົ່ງໃຫ້ເຂົາໄປເກີດເປັນມະນຸດນັ້ນ ຈະໄດ້ພໍ້ລາບ ແລະ ບໍ່ເສື່ອມຈາກລາບນັ້ນ ກໍຄືເຂົາຕ້ອງເປັນຜູ້ໄດ້ສັ່ງສົມສິ່ງເຫຼົ່ານີ້ເອົາໄວ້ ຄືເຂົາເຄີຍສັ່ງສົມສັດທາ, ສິນ, ສຸດຕະ, ຈາຄະ, ປັນຍາ ເອົາໄວ້ໃນຄັ້ງກ່ອນເຊັ່ນດຽວກັນ ຍາດໂຍມທັງຫຼາຍເອີຍ. ຄຳວ່າກຸສົນກຳມະບົດ 10 ນັ້ນມີຫຍັງແດ່? ທາງກາຍສະອາດສາມຢ່າງ ຄືບໍ່ມີການຂ້າ, ບໍ່ມີການລັກ, ບໍ່ມີການປະພຶດຜິດໃນກາມ. ອັນນີ້ຄືຄວາມສະອາດທາງກາຍ. ສະອາດທາງວາຈາສີ່ຢ່າງ, ບໍ່ມີການເວົ້າຕົວະ, ບໍ່ມີການເວົ້າຄຳຫຍາບ, ບໍ່ມີການເວົ້າສໍ່ສຽດສຽດສີ, ບໍ່ມີການເວົ້າໂລເລເພີ້ເຈີ້. ຕໍ່ມາ ຄວາມສະອາດທາງໃຈສາມຢ່າງ ກໍຄືບໍ່ມີການຄິດລົບເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົວເອງ, ບໍ່ມີຄວາມຄິດພະຍາບາດປອງຮ້າຍ, ມີສຳມາທິດຖິ ເຊື່ອບຸນມີບາບມີ ໂລກນີ້ມີໂລກໜ້າມີ, ການທຳດີມີຜົນ ການທຳຊົ່ວມີຜົນ, ບຸນຄຸນພໍ່ແມ່ມີ, ການບວງສວງມີຜົນ, ການບູຊາມີຜົນ, ສັດໂອປະປະຕິກະມີ, ສະມະນະພາມຜູ້ປະຕິບັດດີປະຕິບັດຊອບ ແລ້ວປະກາດໃຫ້ຄົນອື່ນຮູ້ແຈ້ງຕາມນັ້ນມີ. ເຂົາເປັນຜູ້ທີ່ເຊື່ອຢ່າງນີ້ ເອີ້ນວ່າສະອາດທາງໃຈ, ເອີ້ນວ່າສຳມາທິດຖິນັ້ນເອງ ຍາດໂຍມທັງຫຼາຍ. ສະນັ້ນ ຍາດໂຍມທັງຫຼາຍເອີຍ, ພະພຸດທະເຈົ້າຈຶ່ງກ່າວເອົາໄວ້ວ່າ ມະນຸດທີ່ຝຶກຕົນນັ້ນເປັນມະນຸດທີ່ປະເສີດສຸດ. ບໍ່ແມ່ນວ່າການທີ່ກັບມາເກີດເປັນມະນຸດແລ້ວຈະເອີ້ນວ່າເປັນຄົນທີ່ປະເສີດ, ບໍ່ໄດ້ວ່າຈັ່ງຊັ້ນ. ແຕ່ເມື່ອໃດທີ່ເຮົາໄດ້ຝຶກຕົນດີແລ້ວ, ເພິ່ນຈະໃຊ້ຄຳວ່າ ທັນໂຕ ເສດໂຖ ມະນຸດເສສຸ, ມະນຸດທີ່ຝຶກຕົນນັ້ນແຫຼະເອີ້ນວ່າເປັນມະນຸດທີ່ປະເສີດສຸດ ຍາດໂຍມທັງຫຼາຍເອີຍ. ສະນັ້ນບໍ່ແມ່ນວ່າເກີດມາແລ້ວຈະເປັນຄົນປະເສີດເລີຍ, ສະນັ້ນຕ້ອງອາໄສການຝຶກຕົນ. ການຝຶກຕົນທີ່ເພື່ອໄດ້ຄວາມສຸກ, ໄດ້ສຸຄະຕິ, ໄດ້ລາບ, ບໍ່ເສື່ອມຈາກລາບນັ້ນ ກໍຕ້ອງມີກຸສົນກຳມະບົດ 10 ນັ້ນເອງ. ສະນັ້ນຍາດໂຍມທັງຫຼາຍເອີຍ, ສະນັ້ນການທຳບຸນທຸກຄັ້ງຕ້ອງປາດຖະໜາໃຫ້ເຖິງນິບພານເປັນທີ່ສຸດ. ບໍ່ແມ່ນຈະປາດຖະໜາພຽງແຕ່ເປັນເທວະດາ. ຢ່າລືມ ເທວະດານັ້ນກໍບໍ່ທ່ຽງ, ເທວະດານັ້ນກໍຕາຍເປັນຄືກັນນະ. ເທວະດາກໍມີໂອກາດໄດ້ໄປຕົກນະລົກ, ມີໂອກາດໄດ້ໄປເຮັດຊົ່ວໄດ້. ຖ້າເທວະດາຜູ້ໃດຕາຍຈາກເທວະໂລກແລ້ວ, ໃນຄັ້ງກ່ອນຂອງເຂົານີ້ ບໍ່ມີກຸສົນກຳມະບົດ 10 ຄືມີແຕ່ອະກຸສົນກຳມະບົດ 10 ຄືເຮັດຊົ່ວທາງກາຍສາມ, ທາງວາຈາສີ່, ທາງໃຈສາມນັ້ນ, ເຂົາກໍບໍ່ພົ້ນນະລົກ ກຳເນີດເດຍລະສານ ເປດຄືກັນ. ເພາະວ່າຫຍັງ? ເພາະວ່າເຂົາຍັງເປັນປຸຖຸຊົນນັ້ນເອງ. ສະນັ້ນຍາດໂຍມທັງຫຼາຍເອີຍ, ຜູ້ປາດຖະໜາຄວາມສຸກ ຈົ່ງພາກັນມາປະພຶດຕາມທຳຂອງພະຜູ້ມີພະພາກເຈົ້າ, ແລ້ວເຮົາທັງຫຼາຍຈະເປັນຜູ້ທີ່ໄດ້ເຊິ່ງຄວາມສຸກນະ, ນຳຕົນອອກຈາກທຸກນະ, ໝົດທຸກທ່ານທຸກຄົນເທີ້ນ.